ຄລິບນີ້ຊານ້ອຍຈະມາສອນວິທີເປີດລະຫັດທຸລະກຳເນາະ ໃນປີ 2025 ໄປເບິ່ງນຳກັນວ່າຈະມີຂັ້ນຕອນຫຍັງແດ່. ກ່ອນອື່ນແມ່ນໃຫ້ທຸກຄົນເຂົ້າໄປໃນໜ້າຕາ ຫຼືວ່າໜ້າກະດານ BX Trade ເນາະ. ຫຼັງຈາກເຂົ້າມາໃຫ້ທຸກຄົນມາຈ້ຳບ່ອນຮູບໜ້າໂປຣໄຟລ໌ຕົວນີ້ ແລ້ວກະເລື່ອນລົງມາລຸ່ມສຸດເນາະ, ທຸກຄົນຈະເຫັນມັນຂຽນວ່າລະຫັດທຸລະກຳເນາະ. ໃຫ້ທຸກຄົນມາກົດເປີດບ່ອນນີ້ເນາະ ປຶບ ມັນກະຈະມາໜ້າຕາແບບນີ້ເນາະ. ຊ່ອງທຳອິດນີ້ແມ່ນໃຫ້ທຸກຄົນໃສ່ລະຫັດ Gmail ເນາະ, ໃສ່ລະຫັດ Gmail. ແລະ ຊ່ອງທີສອງນີ້ບໍ່ຟ້າວໃສ່ເດີທຸກຄົນເດີ, ໃຫ້ທຸກຄົນມາໃສ່ລະຫັດຜ່ານທຸລະກຳກ່ອນເນາະ ຕົວຊ່ອງທີສາມ. ແລະ ຊ່ອງທີສີ່ນີ້ທຸກຄົນກະໃສ່ຄືກັນກັບຊ່ອງທີສາມເນາະ, ລະຫັດທຸລະກຳ ໃສ່ຄືກັນເນາະ. ຫຼັງຈາກເຮົາໃສ່ສຳເລັດຮຽບຮ້ອຍແລ້ວເນາະ, ແມ່ນໃຫ້ທຸກຄົນມາກົດບ່ອນກາຍົນນີ້ເນາະ, ຕົວຊ່ອງທີສອງນີ້ ປຶບ ລະຫັດມັນກະຈະສົ່ງໄປທາງກ່ອງເມວເນາະ. ຕົວນີ້ ແລ້ວກະມາຄັດລອກໄປວາງໃສ່ ແລ້ວກະກົດເປີດໃຊ້ງານຕົວນີ້ເນາະ. ສ່ຳນີ້ກະສຳເລັດຮຽບຮ້ອຍແລ້ວເນາະ, ວິທີເປີດລະຫັດທຸລະກຳ.